ແລະສຳລັບໃຜທີ່ມີເງິນເນາະ ມີງົບຢາກເທຣດຕາມເນາະ ຕາມໄດ້ສ່ວນໄດ້ເດີທຸກຄົນເດີ ໃຫ້ວິເຄາະໄປນຳກັນເນາະ. ເງິນຂອງທຸກຄົນ ທຸກຄົນຕ້ອງຕັດສິນໃຈດ້ວຍຕົນເອງເນາະ. ເວລາເສຍ ໂອເຄ ໃຫ້ມັນເສຍດ້ວຍການຕັດສິນໃຈຂອງເຮົາເອງເນາະ ເຮົາຈະບໍ່ໂທດໃຜເນາະ. ຢາກເທຣດຕາມຂ້ອຍກະຕາມໄດ້ທຸກຄົນເນາະ ແຕ່ວ່າວິເຄາະໄປນຳກັນເນາະ. ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້ ເສຍແລ້ວມາໂທດກັນນີ້ ໂອ້ຍ ບໍ່ເອົາເດ້ເນາະ. ມາ ໂອເຄ ຕາມທີ່ເບິ່ງເນາະ ຮອບນີ້ຂ້ອຍເອົາຕົ້ນທຶນມາ 400 ຫຼຽນເດີທຸກຄົນເດີ ເກັບກຳໄລ 10 ຫາ 20 ເປີເຊັນໃນໜຶ່ງຮອບເນາະ. ອັນນີ້ຄືການວາງແຜນທຸກໆເທື່ອໃນການທີ່ຂ້ອຍຈະເຂົ້າໄປເທຣດເກັງກຳໄລເນາະ. ມາ ສຳລັບວິທີການເດີນເງິນເນາະ ຂ້ອຍຈະໄປຢູ່ທີ່ອໍເດີລະ 15 ຫຼຽນເດີທຸກຄົນເດີ. ຖ້າວ່າເສຍ 15 ໄມ້ທີໜຶ່ງ ໄມ້ທີສອງ ເຮົາຈະຄູນເປັນ 30 ຄູນເປັນ 60 ຄູນເປັນ 120 ເນາະ ຄູນໄດ້ປະມານຫ້າໄມ້ເນາະ ສຳລັບຕົ້ນທຶນຂອງຂ້ອຍເດີທຸກຄົນເດີ. ບໍ່ວ່າຂ້ອຍຈະວິເຄາະຈັ່ງໃດເນາະ ບໍ່ໃຫ້ພາດເກີນຫ້າໄມ້. ຖ້າວ່າຂ້ອຍພາດເກີນຫ້າໄມ້ຕິດໃນຮອບນີ້ ສະແດງວ່າຂ້ອຍຈະຂາດທຶນທັນທີເນາະ. ຖ້າວ່າພາດໄມ້ໜຶ່ງສອງໄມ້ ແລ້ວກັບມາວິນນີ້ ອາດຈະມີກຳໄລເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ. ມາ ຕາມໄດ້ສ່ວນໄດ້ເນາະ ວິເຄາະໄປນຳກັນ. ຈອບຕະຫຼາດຮອບ 15 ໂມງເນາະ. ສ່ວນຫຼາຍຂ້ອຍກະມັກທີ່ຈະເປີດມີດຕິງເທຣດຮອບເດິກເນາະ. ມື້ກ່ອນນະ ມື້ຊືນນະເນາະ ມື້ຊືນນະກໍໄດ້ຫ້າອໍເດີ ຫົກອໍເດີຕິດເນາະ. ແຕ່ວ່າມື້ວານນີ້ກະຄາວຽກທຸກຄົນເນາະ ບໍ່ໄດ້ເປີດມີດຕິງເທຣດຊ້ຳເນາະ. ມາ ມື້ນີ້ດຽວເຮົາມາວິເຄາະການນຳກັນ. ຈານ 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 ກາບປັນສຸກມາ ມາເລີຍ. ແມ່ນຫວາ? ໂອ້ ໂອເຄເນາະ ມາ ມາເບິ່ງເນາະ. ຖ້າເປັນແບບນັ້ນໃຫ້ທຸກຄົນເບິ່ງຂ້ອຍເທຣດກໍໄດ້ເນາະ ບໍ່ຈຳເປັນຕ້ອງອອກອໍເດີຕາມເນາະ. ຖ້າວ່າຢາກຕາມກໍເອົາເງິນເດໂມອອກມາເທຣດກໍໄດ້ທຸກຄົນເນາະ. ມາ ດຽວມາເບິ່ງນຳກັນ. ຖ້າວ່າມັນສະວິງແຮງນີ້ກໍອັນຕະລາຍຢູ່ໄດ໋ເນາະ. ມາ ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນແທ່ງທຽນຂຽວເນາະ ມາ ດຽວຂ້ອຍຈະຂໍຕາມຂາຍກ່ອນບາດໜຶ່ງ. ມາ ຈະເຂົ້າອໍເດີຂາຍມາບາດໜຶ່ງ. ສາເຫດທີ່ວ່າຕາມຂາຍທຸກຄົນເນາະ ມາຕາມເນັດວອລຸ່ມໄປເດີເນາະ. ສຳລັບອໍເດີນີ້ຕາມເນັດວອລຸ່ມໄປກ່ອນເນາະ. ແລ້ວກະແທ່ງທຽນຍ້ອນຫຼັງມັນເປັນແທ່ງທຽນສະຫຼັບທຸກຄົນເນາະ. ເປັນແທ່ງທຽນສະຫຼັບຂຽວແລ້ວກະແດງ ຂຽວແລ້ວກະແດງ ແທ່ງນີ້ເນາະ. ເປັນແທ່ງທຽນຂຽວຂຶ້ນມາສູງຈັ່ງຊີ້ ມີໂອກາດສະຫຼັບລົງມາແດງ. ປະ ອໍເດີແລກນີ້ແຫກໝານແນ່ນອນເນາະ ຄືຊິບໍ່ແຫກໂຄ້ງລົງມາງາມປານນີ້. ໂອ້ໂຫ ຕີລັງກາວິນເລີຍທຸກຄົນເນາະ ໄມ້ແລກຈັ່ງໃດກໍວິນ. ຄັນບໍ່ວິນນີ້ເຮົາປິດມີດຕິງເນາະ. ໂອເຄ ໂອ້ ສຸດຍອດ ສຸດຍອດ ໄມ້ແລກແຮງໝານ. ໄປກັນຕໍ່ເດີທຸກຄົນເດີເນາະ. ຢ່າງໜ້ອຍກະເຮັດຕາມແຜນເນາະ ຕາມແຜນໄວ້ກ່ອນ. ໂອເຄ ມາວິເຄາະນຳກັນ. ຖ້າວ່າແທ່ງນີ້ເປັນແດງເດີທຸກຄົນເດີ ຖ້າວ່າແທ່ງທຽນລໍຖ້ານີ້ເປັນແດງນີ້ ຂ້ອຍຈະເຂົ້າອໍເດີຊື້ເດີ. ອຸ້ຍ ຂຶ້ນຂຽວບາດນີ້. ໂອ້ ໂອເຄ ຊື້ເດີ ມາ ຊື້ ລອງເບິ່ງເນາະ. ປາໂຕ ອໍເດີນີ້ທຸກຄົນ ມັນຄືລົງມາແຮງແທ້ຕອນທ້າຍ. ສາເຫດທີ່ວ່າເຂົ້າຊື້ເດີທຸກຄົນເດີເນາະ ເພາະວ່ານັບເບິ່ງເນາະ ແທ່ງທຽນຍ້ອນຫຼັງນີ້ມັນອອກຂຽວມານີ້ສາມໄມ້ຕິດແລ້ວເນາະ. ໂຕນີ້ກະແດງ ໂຕນີ້ກະແດງ ໂຕນີ້ກະແດງເນາະ. ລະແທ່ງທຽນນີ້ເປັນແດງນີ້ມີໂອກາດຂຶ້ນຂຽວໄດ້ເນາະ. ແຕ່ວ່າແທ່ງນີ້ສະວິງແຮງເດີທຸກຄົນເດີເນາະ ມັນເປັນແທ່ງທຽນທີ່ບໍ່ມີເນື້ອທຽນເລີຍເນາະ ມີແຕ່ໄສ້ທຽນຢ່າງດຽວ. ໂອ້ໂຫ ຈັ່ງໃດລູກ ຈັ່ງໃດ ຂຽວນິ່ງໄວ້ກ່ອນລູກ. ໂອເຄ ສວຍນະ ສອງອໍເດີແລກແຮງໝານ. ໄປກັນຕໍ່ທຸກຄົນເນາະ ກຳໄລມາ 28.5 ຫຼຽນແລ້ວເນາະ ເພາະວ່າເຮົາໄປອໍເດີລະ 15 ຫຼຽນເນາະ. ເດີນເງິນເຊບໆໄປກ່ອນທຸກຄົນເນາະ ບໍ່ໝາຍຄວາມວ່າເຮົາມີ 400 ຫຼຽນລະຊິໄປໄມ້ລະ 400 ເລີຍ ບໍ່ແມ່ນເນາະ. ເຮົາຕ້ອງຄູນເງິນເຊບໆເນາະ. ຖ້າວ່າແທ່ງທຽນນີ້ເປັນແດງ ບໍ່ມີການປ່ຽນແປງເດີທຸກຄົນເດີ. ມາ ຊື້ເດີ ຕາມເນັດວອລຸ່ມໄປ. ເນັດວອລຸ່ມຊີ້ລົງເນາະ. ຖ້າມັນເປັນຊົງໄຊເວເດີທຸກຄົນເດີ ຊົງນີ້ມີໂອກາດສະຫຼັບເນາະ ມີໂອກາດສະຫຼັບຂຶ້ນໄປຂຽວໄດ້. ໃຊ້ຄຳວ່າມີໂອກາດເນາະ ກະຢູ່ບົນພື້ນຖານການວິເຄາະທຸກຄົນເນາະ. ໃນເມື່ອເຮົາວິເຄາະແລ້ວ ເຮົາຕັດສິນໃຈກໍເຂົ້າອໍເດີໄປເລີຍ. ຈັ່ງໃດລູກ ຂຶ້ນໄປຕິ. ໂອ້ ຍັງຊິກັບລົງມາຢູ່. ມາລຸ້ນເບິ່ງນຳກັນທຸກຄົນວ່າມັນຊິປິດຂຽວງາມໃຫ້ເຮົາໄດ້ບໍ່ ສຳລັບແທ່ງນີ້ເນາະ. ເພາະວ່າມັນເປັນຊົງໄຊເວແດ່. ຂຽວງາມໆ ເຮີ້ຍ ກັບ ໂອເຄ ສວຍ ງາມຫຼາຍ ງາມຫຼາຍ ງາມຫຼາຍ. ມາ ໂອ້ ທຸກຄົນເນາະ ເປີດສາກມານີ້ໄດ້ງາມຫຼາຍ ຮອບນີ້ຖືວ່າສາມອໍເດີຕິດຕໍ່ກັນແລ້ວເດ້. ນີ້ນະ ກຳໄລມາແລ້ວເນາະ. ໂອ້ 42 ຫຼຽນ ຕາມເປົ້າເລີຍເດ້ 10 ເປີເຊັນນີ້ທຸກຄົນເນາະ. ມາ ດຽວເຮົາຈະໄປກັນຕໍ່ອີກເດີ ໄປກັນຕໍ່ ໄປກັນຕໍ່ ປັບເງິນເນາະ ແທ່ງນີ້ລົງມາແດງ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ຂາຍ. ເອົ້າ ສະວິງແຮງແທ້ວະ. ທຸກຄົນເນາະ ຖ້າວ່າແທ່ງທຽນນີ້ລົງມາແດງມື້ກີ້ນີ້ນີ້ ຂ້ອຍຈະຊື້ເດີ ແຕ່ວ່າມັນຂຶ້ນຂຽວຕອນທ້າຍ ກໍເລີຍຕັດສິນໃຈທີ່ຈະຂາຍຕາມເນັດວອລຸມໄປ. ຈັ່ງໃດ ໄປເບິ່ງອັນທອງຄຳແມ່ນໂຄດງາມ ໂຄດງາມເລີຍວະ. ແມ່ນ ເປັນເທຣນເລີຍ. ຈານ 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 ຫ້າໄມ້ຕິດຈະມາແລ້ວຈານ ຫ້າໄມ້ຕິດ ຫ້າໄມ້ຕິດ. ໃຫ້ໄດ້ສີ່ໄມ້ຕິດກ່ອນ ຈັງຫວະນີ້ ຖ້າສີ່ໄມ້ຕິດນີ້ ຫ້ວຍ ໄມ້ທີຫ້າເຮົາຕ້ອງລຸ້ນ. ໂອເຄ ມາ ຄັນໄດ້ຫ້າໄມ້ຕິດນີ້ ຈັດເຕັມເລີຍມື້ນີ້ທຸກຄົນ. ມາ ສີ່ໄມ້ຕິດລະ ໂອ້ ເປີດສາກມາງາມເວີຍ ຊິໄດ້ຕາມເປົ້າໄວ້ເດ້. ໂອເຄ ໄປ ຂ້ອຍກໍບໍ່ມັກຍອງປານໃດນະ. ມາ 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 ໄມ້ທີຫ້າ ເອົາຈັກຫ້າໄມ້ຕິດເດີ ຮອບນີ້ເດີ ຂໍຈັກຫ້າໄມ້ຕິດນີ້ ຖືວ່າງາມໆເລີຍ. ໂອເຄທຸກຄົນເນາະ ມາ ໄມ້ທີຫ້າຂອງເຮົາ ຖ້າແທ່ງທຽນນີ້ເປັນຂຽວເນາະ ເຮົາຂາຍເລີຍ ຈັດຂາຍເລີຍ. ມາ ຕາມເນັດວອລຸມເລີຍ. ໂອ້ ແຮງຊື້ນີ້ເຂົ້າມາຫຼາຍເລີຍເນາະ. ມາລຸ ສະຫຼັບລົງມາ ມາເບິ່ງນຳກັນທຸກຄົນເນາະ. ແທ່ງນີ້ນີ້ ເຮົາຕາມເນັດວອລຸມເນາະ ຖ້າວ່າຕາມແຮງຊື້ນີ້ ເຮົາຕ້ອງຊື້ເຂົ້າໄປເນາະ ແຕ່ວ່າເຮົາຕາມເນັດວອລຸມເນາະ. ລົງມາແດງລະ ເອົ້າ ຢ່າເຮັດຈັ່ງຊັ້ນ. ໂອ້ ຈັ່ງໃດເນາະ ຊິໄດ້ຢູ່ບໍ່ທຸກຄົນ ຫ້າໄມ້ຕິດເຮົາຮອບນີ້? ອ້າວ ມີລຸ້ນ ມີລຸ້ນ ສາມ ເອົ້າ ລົງມາຕິ. ອຶບ ໂອ້ຍ ສະເໝີ. ໂອ້ ທຸກຄົນເນາະ ພາດໂອກາດເລີຍ. ໂອ້ຍ ເສຍດາຍ ບໍ່ໄດ້ຕິ ໜ້ອຍດຽວ. ປ້າ ຄັນແມ່ນນັ້ນນີ້ ຫ້າໄມ້ຕິດງາມໆເນາະ. ໂອ້ ພໍແລ້ວຈານ ຕາມເປົ້າແລ້ວ. ໂອເຄທຸກຄົນເນາະ ເຮົາກະພັກ ບໍ່ໄດ້ກະຢ່າມັນ ຢ່າງໜ້ອຍເຮົາກະໄດ້ກຳໄລມາ 57 ຫຼຽນລະ ບໍ່ຕ້ອງເທຣດຫຼາຍເນາະ ບໍ່ຕ້ອງເທຣດຫຼາຍ ພັກ ເອົາແບບງ່າຍໆເນາະ. ກຳໄລມາ 154 ຫຼຽນເນາະ ຮອບນີ້ໄດ້ 57 ເພາະວ່າເທຣດມື້ເຊົ້ານີ້ກໍໄດ້ 90 ປາຍຫຼຽນເນາະ 90 ປາຍຫຼຽນ. ປ້າ ໂອ້ ເສຍດາຍທຸກຄົນເນາະ. ໂອ້ ມັນແບບສະວິງແຮງໜ້ອຍໜຶ່ງເດີເນາະ. ຈັ່ງໃດທຸກຄົນມີກຳໄລບໍ່? ຫຼືວ່າຊິເທຣດໄປຕໍ່ວະ? ເທຣດໄປຕໍ່ກໍໄດ້ເດ້ນີ້ເນາະ ເວລາກໍຍັງຫຼາຍຢູ່ເນາະ. ດຽວເບິ່ງກ່ອນຈັກໜ້ອຍ ຖ້າກ່ອນແປັບໜຶ່ງ. ຕໍ່ເລີຍ ໄປຕໍ່ເລີຍຫວາ? ເອົາດີໆເດ້ເນາະ ເຮົາຕ້ອງຕັດສິນໃຈດີໆເດ້ ຄັນຊິໄປຕໍ່ນີ້. ຖ້າວ່າກຳໄລຫາຍນີ້ ຫ້ວຍ ຫຍຸ້ງເລີຍເດ້. ໂອ້ ເທຣດຕໍ່ຈ້ະ. ໂອ້ ກຳໄລ ໂອ້ ບວກ 3.28 ບວກມາ 24.67. ໂອເຄ ມາ ໄປຕໍ່ເດີ ແຕ່ວ່າເຮົາຈະໄປອໍເດີນ້ອຍໆເອົາທຸກຄົນເນາະ ເຮົາຈະຄອຍບໍລິຫານເງິນໄປເອົາເດີເນາະ. ມາ ເທຣດໄປຕໍ່ເນາະ ເວລາຍັງຫຼາຍ. ມາ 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 ເອົາຈັກ 20% ຊະບາດນີ້ເນາະ. ໄປໄມ້ລະຫຼຽນຈ້ະ. ໂອເຄ ໄປໄມ້ນ້ອຍໆກໍໄດ້ເນາະ. ມາ ແຕ່ຂ້ອຍກໍຊິໄປໄມ້ລະ 10 ຫຼຽນເອົາເດີ. ເມື່ອກີ້ນີ້ໄປໄມ້ລະ 15 ເນາະ. ເອົາກຳໄລໄປຈ້ະ. ໂອເຄ ເອົາກຳໄລໄປເນາະ ແມ່ນໆ. ເຮົາກໍຍັງຮັກສາຕົ້ນທຶນໄວ້ຢູ່ເນາະ ຢ່າງໜ້ອຍເຮົາກໍມີກຳໄລເດ້. ໂອເຄ ປ້າ ຂຶ້ນງາມແທ້ວະ. ໂອ້ ງາມໆເລີຍທຸກຄົນເນາະ. ນະ ໄປກັນຕໍ່ ກະຄ່ອຍໆເອົາແບ່ງສ່ວນເລັກໆນ້ອຍໆໄປເນາະ. ບໍ່ໝາຍຄວາມວ່າໄດ້ຫຼາຍແລ້ວແຮ່ງໄປໄມ້ໃຫຍ່ຂຶ້ນເລື້ອຍໆ ບໍ່ເອົາເດ້ເນາະ. ໄປໄມ້ 15 ວິນເນາະ ໄປໄມ້ 30 ໄມ້ລະ 60 ໄປເລື້ອຍໆ ຫ້ວຍ ບໍ່ແມ່ນເດ້ເນາະ. ມາ ອໍເດີນີ້ທຸກຄົນເນາະ ເຮົາຈະໄປກັນຕໍ່ເດີ. ໃຜທີ່ໄດ້ຕາມເປົ້າເນາະ ຢາກພັກກໍພັກເດີທຸກຄົນເດີເນາະ. ຖ້າເປັນໄປໄດ້ກໍແນະນຳໃຫ້ພັກເນາະ. ໂອ້ ຂຶ້ນມາແຮງແທ້ວະ. ຖ້າແທ່ງນີ້ ອູ້ ໂອເຄທຸກຄົນເນາະ ຖ້າວ່າມັນຂຶ້ນສູງຈັ່ງຊີ້ເດີ ມາ ດຽວຂ້ອຍຈະຂໍສວນເທຣດບາດໜຶ່ງຂາຍ. ມາລຸ້ນມານຳກັນເນາະ ແທ່ງນີ້ມັນຄ່ອນຂ້າງທີ່ຈະຂຶ້ນມາສູງຫຼາຍເນາະ ຂຶ້ນມາຍາວຫຼາຍເນາະ ມີໂອກາດພັກໂຕລົງມາໄດ້ ມີໂອກາດຖືກແຮງຂາຍຕົບລົງມາ ແຕ່ວ່າກໍຍັງບໍ່ແນ່ນອນເນາະ ເພາະວ່າແຮງຊື້ກໍມາຫຼາຍແຮງເດີທຸກຄົນເດີເນາະ. ໂຕນີ້ກໍຕາມທີ່ເບິ່ງນີ້ມັນທະລຸແລ້ວເນາະ. ໂອ້ ຍັງຂຶ້ນໄປຕໍ່ເສີຍທຸກຄົນ. ໂອ້ ຍັງຂຶ້ນໄປໄດ້ເນາະ. ໂອ້ ອັນຕະລາຍເວີຍແທ່ງນີ້ ຂຶ້ນໄປຂຽວຄ່ອນຂ້າງທີ່ຈະແຮງຫຼາຍເນາະ. ໂອ້ ຈັ່ງໃດລູກ ລົງມາພັກໂຕໄດ້ບໍ່? ໂອ້ໂຫ ບໍ່ໜ້າສວນເລີຍເນາະ ແຮງຊື້ແບບມາຫຼາຍອີ່ຫຼີໂພດເນາະ. ໂຕ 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 ບິດຄອຍກໍໜ້າຈະຂຶ້ນເນາະ ຕາມທີ່ເບິ່ງ ບິດຄອຍກໍໜ້າຈະຂຶ້ນ. ໂອ້ໂຫ ບິດຄອຍກໍຂຶ້ນແຮງເນາະ. ໂອເຄ ມາ ປັບເງິນເນາະ ເຫັນບໍ່? ເຮົາ ຮົາພາດເນາະ ເຮົາໄປໄມ້ນ້ອຍກໍບໍ່ເປັນຫຍັງເນາະ ເຮົາກໍມາຂູດເງິນເອົາຄືເກົ່າເນາະ. ນີ້ແຫຼະເປັນສິ່ງສຳຄັນເນາະ. ຖ້າວ່າແທ່ງທຽນນີ້ເນາະທຸກຄົນເນາະ ໂອເຄ ເຮົາຈະຊື້ເດີ ບາດນີ້ເດີ ຊື້ເດີ. ອາດຈະເປັນແທ່ງທຽນພັກໂຕກໍເປັນໄປໄດ້ເນາະ. ແນວໂນ້ມຂາຂຶ້ນຈັ່ງຊີ້ນີ້ ແທ່ງທຽນແດງລົງມາແທ່ງໜຶ່ງນີ້ ມີໂອກາດພັກໂຕແລ້ວກໍຂຶ້ນໄປຕໍ່ເນາະ. ອາດຈະເປັນແທ່ງທຽນພັກໂຕໄດ້ທຸກຄົນເນາະ. ຕາມຊື້ຂຶ້ນໄປອີກເນາະ ສຳລັບອໍເດີນີ້. ຕາມເນັດວອລຸມໄປ ເນັດວອລຸມກໍຊີ້ລົງຊັດເຈນເນາະ. ຈັ່ງໃດລູກ ຂຶ້ນໄປຂຽວຕິ. ຫຼຽນນ້ອຍທຸກຄົນເນາະ ມັນກໍຢາກສະວິງແຮງແດ່ໜ້ອຍໜຶ່ງ. ຈັ່ງໃດລູກ ຂຶ້ນໄປ ຂຶ້ນໄປ. ໂອ້ ຍັງເປັນແທ່ງທຽນສະເໝີຢູ່ເນາະ ຍັງສະເໝີຢູ່. ຂຶ້ນໄປ ປຶບ ໂອເຄ ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອເຄທຸກຄົນເນາະ ວິນເນາະ. ໂອເຄ ຖືວ່າເປັນໄປຕາມທີ່ເຮົາວິເຄາະໄວ້ເນາະ. ແທ່ງທຽນພັກໂຕທຸກຄົນເນາະ ຖ້າວ່າມັນຂຶ້ນໄປຫຼາຍໆເນາະ ຂຶ້ນໄປຫຼາຍໆ ແລ້ວມັນເກີດເປັນແທ່ງທຽນແດງລົງມາໜຶ່ງນີ້ ແທ່ງທຽນພັກໂຕໃຫ້ທຸກຄົນຈື່ໄວ້ເລີຍເນາະ. ເຮົາຈະຕາມຊື້ຂຶ້ນໄປກ່ອນ ບໍ່ຟ້າວທີ່ຈະຕາມຂາຍເທື່ອເນາະ ຖ້າມັນລົງມາຍາວ. ອໍເດີນີ້ຜ່ານກ່ອນກໍໄດ້ເດີທຸກຄົນເດີ ຜ່ານກ່ອນເນາະ. ຖ້າວ່າຊິອອກນີ້ຕາມຊື້ອີກໄດ໋ເນາະ ເພາະວ່າມັນແນວໂນ້ມຂາຂຶ້ນຈັ່ງຊີ້ເນາະ. ແຕ່ວ່າເບິ່ງກ່ອນ ເບິ່ງກ່ອນ ມັນເປັນແທ່ງທຽນລັກສະນະແບບນີ້ເນາະ. ອໍເດີໃດທີ່ເຮົາບໍ່ໝັ້ນໃຈທຸກຄົນເນາະ ເຮົາກະຜ່ານໄປກ່ອນກໍໄດ້ເນາະ. ບໍ່ໝາຍຄວາມວ່າເຮົາຊິອອກທຸກອໍເດີທຸກນາທີເນາະ ບໍ່ແມ່ນເນາະ. ໂອ້ຍ ບໍ່ໄດ້ເປີດກ່ອງຂອງຂວັນຊ້ຳເນາະ ຊະນະຫ້າອໍເດີຕິດຕໍ່ກັນ ສະເໝີໄມ້ທີຫ້າທຸກຄົນເນາະ. ບໍ່ເປັນຫຍັງເນາະ ລໍຈັງຫວະດີໆທຸກຄົນເນາະ. ເຮົາໃຈເຢັນໆເນາະ ຢາກເທຣດໃຫ້ມີກຳໄລຕ້ອງໃຈເຢັນໆ. ໂອເຄ ມາເບິ່ງແທ່ງທຽນນີ້ນຳກັນເດີທຸກຄົນເດີ. ໂອເຄ ຖ້າວ່າແທ່ງທຽນນີ້ເນາະ ເປັນແທ່ງທຽນເຕັມເດີທຸກຄົນ ມັນບໍ່ຈົ່ງໄສ້ໄວ້ຍາວເດີ. ມັນລົງມາສາມແທ່ງທຽນແດງຈັ່ງຊີ້ນີ້ ມີໂອກາດທີ່ຈະຂຶ້ນຂຽວໄດ້ເນາະ. ຢ່າຟ້າວຂຶ້ນໄປລູກ. ໂອ້ ອັນຕະລາຍເນາະ ຈົ່ງໄສ້ໄວ້ຍາວນີ້ກໍຢ້ານມັນລົງມາເກັບເອົາໄສ້ມັນ. ເດີນເງິນເບົາໆ 10 ຫຼຽນ. ອໍເດີນີ້ທຸກຄົນ ມາຕາມຊື້ເດີ ຕາມຊື້ເດີ ຕາມຊື້ ສາມແທ່ງທຽນແດງ. ເບິ່ງວ່າມັນຊິພັກໂຕບໍ່ເນາະ ເພາະວ່າເຮົາເບິ່ງຍ້ອນຫຼັງເດີ ເຫັນບໍ່ ຄືແທ່ງນີ້ລົງມາສາມແທ່ງທຽນແດງຂຶ້ນຂຽວເນາະ ສາມແທ່ງທຽນແດງຂຶ້ນຂຽວ ໂຕນີ້ສາມແທ່ງທຽນແດງກະຂຶ້ນຂຽວ ມັນເປັນແທ່ງທຽນພັກໂຕທຸກຄົນເນາະ. ພັກໂຕ ມັນລົງມານີ້ມັນຕ້ອງພັກໂຕກ່ອນ. ໂອ້ ງາມໆ ໂອ້ໂຫ ເປັນໄປຕາມທີ່ເຮົາວິເຄາະໄວ້ເປະເລີຍ. ໂອ້ ຕີລັງກາວິນເລີຍໄດ້ໄໝນີ້. ງາມໆ ງາມໆ ວິນ. ໂອເຄ ງາມຫຼາຍທຸກຄົນເນາະ ງາມຫຼາຍ. ກຳໄລ 75 ແລ້ວເນາະ ຖ້າຮອດ 80 ຫຼຽນກໍ 20% ຂອງຕົ້ນທຶນແລ້ວເດ້ທຸກຄົນເນາະ ຖືວ່າຫຼາຍເຕີບໄດ໋ເນາະ. ໂອເຄ ມາ ໄປອີກ ໄປອີກ ໄປອີກ. 10 ຫຼຽນຄືເກົ່າເນາະ ເຮົາຈະໄປໄມ້ລະນ້ອຍໆກໍໄດ້ເນາະ ບໍ່ຈຳເປັນຕ້ອງວ່າໄປໄມ້ໃຫຍ່ເລື້ອຍໆເນາະ. ໂອ້ ແທ່ງນີ້ ໂອເຄ ຜ່ານກ່ອນເດີທຸກຄົນເດີ ລໍຖ້າແປັບໜຶ່ງ ຖ້າແປັບໜຶ່ງ. ອໍເດີນີ້ນີ້ເນາະ ທີ່ຈິງແລ້ວນີ້ມັນລົງມາສາມແທ່ງທຽນແດງນີ້ ມັກຊື້ຢູ່ເນາະ ເພາະວ່າມັນອາດຈະເກີດເປັນສາມແທ່ງທຽນຂຽວຂຶ້ນໄປເນາະ. ເພາະວ່າແທ່ງທຽນມັນກໍບໍ່ຍາວປານໃດ ແຕ່ຖ້າວ່າເຂົ້າອໍເດີຊື້ນີ້ ເຮົາຈະສວນເນັດວອລຸມໄປເນາະ. ເຮົາຈະສວນເນັດວອລຸມ ເພາະວ່າເນັດວອລຸມຊີ້ຂຶ້ນເນາະ. ມາ ອໍເດີໃດທີ່ບໍ່ໝັ້ນໃຈເນາະ ເຮົາກໍບໍ່ຈຳເປັນຕ້ອງເຂົ້າທຸກຄົນເນາະ. ທີ່ຈິງມັນກໍບໍ່ມີໃຜບັງຄັບເຮົາໄດ້ເນາະວ່າ ຕະຫຼາດບໍ່ງາມເຮົາກໍເທຣດເນາະ ບໍ່ແມ່ນເນາະ. ເຮົາຕັດສິນໃຈດ້ວຍຕົນເອງເນາະ. ຫຼາຍຄົນກໍຍັງພາດຈຸດນີ້ເນາະ ເຂົ້າມາລະເຈີຊ່ວງທີ່ກຣາຟບໍ່ງາມ ກຣາຟສະວິງແຮງ ກໍຍັງກົດເຂົ້າອໍເດີໂລດເນາະ. ອັນນີ້ບໍ່ເອົາເນາະ ຕ້ອງຫັກຫ້າມໃຈຕົນເອງເນາະ. ຊິຢາກເທຣດສ່ຳໃດກໍບໍ່ຟ້າວກ່ອນເນາະ ຖ້າເທຣດເອົາຊ່ວງແຕ່ມັນງາມນະເນາະ ເທຣດເອົາໃຫ້ມັນໄດ້ກຳໄລຫັ້ນເນາະ. ຊ່ວງທີ່ມັນບໍ່ງາມບໍ່ເທຣດເນາະ ບໍ່ມີໃຜບັງຄັບເຮົາອີກ. ມາ ອໍເດີນີ້ທຸກຄົນເນາະ ຖ້າເປັນແທ່ງທຽນແດງເນາະ ມາ ດຽວຂ້ອຍຈະຊື້ບາດໜຶ່ງເດີ ເຂົ້າອໍເດີຊື້ໄປເນາະ ມີໂອກາດເນາະ ມີໂອກາດພັກໂຕແລ້ວກໍຂຶ້ນຕໍ່. ອຸ້ຍ ໂອ້ ມາເບິ່ງນຳກັນທຸກຄົນເນາະ ວ່າມັນຊິຂຶ້ນໄປຕໍ່ບໍ່ ຫຼືວ່າຈັ່ງໃດ. ໂອ້ ຄິດວ່າ ໂອ້ ແຕ່ວ່າເນັດວອລຸມກໍລົງມາປະມານນີ້ເນາະ. ມາລຸ້ນເບິ່ງນຳກັນວ່າມັນຊິຂຶ້ນໄດ້ບໍ່. ຖ້າວ່າມັນທະລຸເສັ້ນໂຕນີ້ລົງມານີ້ ມາ ຈັ່ງໃດລູກ ຈັ່ງໃດ? ຂຶ້ນຂຽວງາມ ຂຽວງາມ. ເຫັນບໍ່ທຸກຄົນເນາະ ຖ້າວ່າລັກສະນະຮູບແບບແບບນີ້ເດີ ມັນເປັນເນາະ ສາມແທ່ງທຽນເດ້ ສາມແທ່ງທຽນຂຽວປຶບ ແລະແທ່ງນີ້ລົງມາແດງເນາະ ມັນຈະພັກໂຕເນາະ. ທຸກຄົນສັງເກດເບິ່ງອິນດິເຄເຕີໂຕນີ້ກໍໄດ້ເນາະ ເຫັນບໍ່? ມັນຈະເປັນລັກສະນະແນວໂນ້ມຂາຂຶ້ນເນາະ. ແລ້ວກໍຄ່ອຍເຂົ້າອໍເດີຊື້ໄປນີ້ ວິນມາສາມໄມ້ຕິດ ແຕ່ວ່າບໍ່ໄດ້ອອກທຸກໄມ້ເດີ ບໍ່ໄດ້ອອກທຸກໄມ້ເນາະ ບໍ່ໄດ້ອອກທຸກໆນາທີເນາະ. ຖ້າວ່າວິນຫ້າໄມ້ກະບໍ່ ໂອເຄ ມາ ອໍເດີນີ້ຊື້ອີກບາດໜຶ່ງ ສະໄລແຕ່ວ່າເນາະ ຊື້ອີກກ່ອນ ຊື້ອີກກ່ອນ. ເຮົາຈະບໍ່ໄດ້ເປີດກ່ອງຂອງຂວັນເນາະ ຖ້າເຮົາບໍ່ອອກທຸກໆນາທີເນາະ ຖ້າເຮົາບໍ່ອອກທຸກໆນາທີຈະບໍ່ໄດ້ເນາະ. ໂອເຄ ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປໄດ້ບໍ່ເນາະ ສຳລັບແທ່ງນີ້ທີ່ຕັດສິນໃຈຊື້ເດີທຸກຄົນເດີ. ເນັດວອລຸມກໍຊີ້ລົງເນາະ ອຸ້ຍ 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 ໂອ້ ໂອ້ ສະແດງວ່າບໍ່ຂຶ້ນເນາະທຸກຄົນເນາະ ກາບມັນເລີ່ມທີ່ຈະໄຊເວເນາະ. ໂອ້ ຈັ່ງໃດລູກພໍ່ ໂອ້ ບໍ່ຂຶ້ນທຸກຄົນເນາະ. ໂອເຄ ພໍດີວ່າສັງເກດເບິ່ງເນາະ ຖືກແຮງຂາຍເຂົ້າມາແຊກນີ້ສອງຈັງຫວະແລ້ວເນາະ ເປັນແທ່ງທຽນແດງນີ້ສອງເນາະ ໂຕນີ້ ແລ້ວກໍໂຕນີ້ເນາະ. ໂອເຄ ມາທຸກຄົນເນາະ ຕາມເທັກນິກອີກບາດໜຶ່ງ ກໍຄືສາມແທ່ງທຽນແດງຂອງເຮົາເນາະ. ຖ້າແທ່ງນີ້ເປັນແທ່ງທຽນແດງທີ່ປິດເຕັມງາມໆຈັ່ງຊີ້ເນາະ ມາ ເຮົາຈະເຂົ້າອໍເດີຊື້ເດີທຸກຄົນເດີ. ໂອເຄ ຊື້ເລີຍ ມາ ຈັດຊື້ເຂົ້າໄປແລ້ວເນາະ ສຳລັບອໍເດີນີ້ທຸກຄົນເນາະ. ດຽວເຮົາມາເບິ່ງນຳກັນ ຖ້າວ່າວິນນີ້ ໂອ້ຍ ມີໂອກາດເລີຍເນາະ ກຳໄລມາຫຼາຍເຕີບໄດ໋. ຈັ່ງໃດລູກ ພັກໂຕງາມໆເນາະ ຕາມແຜນ ຕາມເທັກນິກໄວ້ກ່ອນ. ທີ່ຈິງກ່ອນທີ່ວ່າມັນຈະລົງ ທຸກຄົນ ມັນຕ້ອງພັກໂຕເນາະ ໃຫ້ທຸກຄົນຈື່ຈຸດນີ້ໄວ້ດີໆເນາະ. ຈັ່ງໃດລູກ ໂອ້ ງາມໆ ອໍເດີນີ້ ເຮີ້ຍໆໆ ນິ່ງໄວ້ກ່ອນເດີ. ເອີຍ ຢ່າລູກພໍ່ ຈັ່ງໃດ ຂຽວງາມບໍ່ ຂຽວງາມບໍ່ ອໍເດີນີ້ ອຶບ ໂອ້ຍ ສະເໝີຊ້ຳ. ໂອ້ ທຸກຄົນເນາະ ເກືອບແລ້ວ ເກືອບແລ້ວ. ໂອ້ຍ ຖ້າວ່າວິນນີ້ ມີໂອກາດເລີຍເນາະ ແຕ່ວ່າມັນກໍລົງມາທຸກຄົນເນາະ. ເຫັນບໍ່ ເສັ້ນໂຕນີ້ເລີ່ມຕັດລົງມາແລ້ວທຸກຄົນເນາະ. ມາ ໄປກັນຕໍ່ເນາະ ເວລາເຮົາກໍຍັງຫຼາຍເນາະ ເວລາຍັງຫຼາຍ ຄ່ອຍໆເທຣດຊິວໆໄປກ່ອນເນາະ ໃຈເຢັນໆ. ມາທຸກຄົນເນາະ ອໍເດີນີ້ເດີ ລົງມາແດງຍາວນີ້ ເຮົາຈະຊື້ເດີ ຊື້ເລີຍເນາະ. ອຸ້ຍໆໆ ຈົ່ງໃສ່ໄວ້ຍາວແທ້ທຸກຄົນ. ອໍ ຄິດວ່າຊິປິດເຕັມເນາະ. ໂອ້ ອັນຕະລາຍເນາະ ຂຶ້ນໄປຕອນທ້າຍ. ຖ້າວ່າແທ່ງທຽນນີ້ປິດເຕັມນີ້ ຂ້ອຍໝັ້ນໃຈເລີຍທຸກຄົນເນາະ ກາຣັນຕີວ່າຈັ່ງໃດມັນກໍຕ້ອງຂຶ້ນຂຽວເນາະ. ຖ້າຈົ່ງໃສ່ໄວ້ຍາວນີ້ອັນຕະລາຍເນາະ ເພາະວ່າເບິ່ງເສັ້ນໂຕນີ້ເດີທຸກຄົນເດີ ມັນກຳລັງຊິຕັດລົງມາເນາະ. ຖ້າຕັດລົງມາມັນຈະເປັນແນວໂນ້ມຂາລົງເນາະ. ໂອ້ ເສຍດາຍເວີຍ ເຂົ້າອໍເດີໄວໂພດເນາະ. ເອີ ຂຶ້ນໄດ້ ຂຶ້ນໄດ້ ໂອເຄ ໂອເຄ ຂຽວ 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 ຂຽວ. ໂອ້ ໄດ້ເສີຍທຸກຄົນເນາະ. ລົງມານີ້ ເຫັນບໍ່ ໄສ້ທຽນນີ້ພຽງກັນເລີຍເນາະ. ສະແດງວ່າຈຸດນີ້ນີ້ມີຄົນຕັ້ງລາຄາຊື້ໄວ້ຢູ່ເນາະ ເຮັດໃຫ້ແທ່ງທຽນເນາະ ລົງມາຮອດລາຄານີ້ລະ ຈັດເລີຍເນາະ ເຂົ້າອໍເດີບາຍຂຶ້ນໄປ ເຮັດໃຫ້ແທ່ງທຽນມັນຂຶ້ນໄປເນາະ. ມາທຸກຄົນເນາະ ດຽວຂ້ອຍຈະໄປອີກໄມ້ໜຶ່ງເນາະ. ຖ້າວິນອີກໄມ້ໜຶ່ງນີ້ຈະພັກແລ້ວເນາະ ເພາະວ່າເຮົາຢູ່ກັບກາບເຫິງກະຕາລາຍເນາະ. ໂອເຄ ອໍເດີນີ້ຂາຍເດີທຸກຄົນເດີ. ມາ ຂາຍເດີ ອັນເປັນໄມ້ສຸດທ້າຍຂອງເຮົາໃນຮອບນີ້. ຖ້າເຮົາວິນເນາະ ວິນອີກໄມ້ໜຶ່ງເຮົາຈະພັກເນາະ. ສັງເກດເບິ່ງເດີທຸກຄົນເດີ ຖ້າເສັ້ນສີສົ້ມໂຕນີ້ເນາະ ຕັດເສັ້ນສີຟ້າລົງມາແລ້ວນີ້ ເຮົາຈະຕາມຂາຍເລີຍເນາະ ມັນຈະເປັນແນວໂນ້ມຂາລົງເນາະ. ອ້າວ ໂຕນີ້ມັນຄືຂຶ້ນແຮງແທ້. ໂອ້ ຈັ່ງໃດເນາະບາດນີ້ເນາະ. ມາລຸ້ນມານຳກັນເນາະ. ໂອ້ ໂອ້ ແຮງຊື້ຫຼາຍອີ່ຫຼີທຸກຄົນ. ປາໂທ້ ໂທ້ ໂທ້ ບໍ່ແມ່ນເລີຍເນາະ ຂຶ້ນໄປສູງຂະໜາດ. ໂອ້ ໂອ້ ທຸກຄົນເນາະ ແຮງຊື້ນີ້ເນາະ. ໂອ້ ໜ້າຈະເປັນນຳແທ່ງທຽນສອງແທ່ງໂຕນີ້ເນາະ ທີ່ມີແຮງຊື້ເຂົ້າມາເຕັມຮ້ອຍເນາະ ເພາະວ່າໄສ້ທຽນໂຕນີ້ລົງມາພຽງເນາະ. ປຶບ ໂອ້ ໂອເຄ ມາ ໄປກັນຕໍ່ ໄປກັນຕໍ່ເນາະ ໄປກັນຕໍ່. ຖ້າວ່າວິນອີກໄມ້ໜຶ່ງເຮົາຈະພັກເນາະ ວິນອີກໄມ້ໜຶ່ງເຮົາຈະພັກເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ. ເມື່ອກີ້ນີ້ນີ້ກຳລັງຕາມຂາຍ ແຕ່ວ່າປ່ຽນມາຕາມຊື້ເລີຍເນາະ ສຳລັບອໍເດີນີ້ເນາະ. ສາເຫດທີ່ວ່າຕາມຊື້ເດີທຸກຄົນເດີ ຕາມເນັດວອລຸມໄປເນາະ ເສັ້ນເນັດວອລຸມຊີ້ລົງມາເນາະ. ແລ້ວກະຄືທີ່ເວົ້າເດີທຸກຄົນເດີ ຄືທີ່ເວົ້າເດີ ສາມແທ່ງທຽນເນາະ ສາມແທ່ງທຽນຂຽວເນາະ ແລະມັນມາພັກໂຕແດງຈັ່ງຊີ້ ມັນຕ້ອງຂຶ້ນໄປພັກໂຕຂຽວເນາະ. ຂຶ້ນໄປຂຽວໄດ້ ອໍເດີນີ້ ຂຶ້ນໄປຕິ ຈັ່ງໃດລູກ ລຸ້ນນຳກັນ ຕອນນີ້ສະເໝີຢູ່ເນາະ. ອ້າວ ລົງມາແດງຊ້ຳ ໂອເຄ ຂຽວ. ໂອ້ ເລີ່ມເຂົ້າຍາກແລ້ວທຸກຄົນເນາະ. ໂອ້ ຕະຫຼາດນີ້ເລີ່ມບໍ່ງາມ. ໂອ້ຍ ເລີ່ມສະເໝີນີ້ຢາກຍັງຍາກແດ່ເນາະ. ເອີຍ ກຳໄລ 84 ຫຼຽນ. ກໍຖືວ່າຫຼາຍເດ້ທຸກຄົນເນາະ ກຳໄລ 20% ແລ້ວເດ້ເນາະ. ນີ້ແຫຼະເນາະ ມາ ຂໍອີກໄມ້ໜຶ່ງ ຂໍອີກໄມ້ໜຶ່ງ ເຮົາກໍພັກເນາະ. ໂອເຄ ເທຣດແບບຊິວໆ ທຸກຄົນເນາະ ກຳໄລເຮົາ. ໂອເຄ ຂາຍ ອໍເດີນີ້ຂາຍ ຂາຍ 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 ໄປກັນຕໍ່ແບບຊິວໆ ເນາະ. ມາ ໂອ້ ແຮງຂາຍມາຫຼາຍເດີທຸກຄົນເດີ ເທລົງມາຕອນທ້າຍນີ້ເນາະ ຄ່ອນຂ້າງທີ່ຈະຫຼາຍເລີຍເນາະ ເຕັມຮ້ອຍເລີຍ ສຳລັບແທ່ງທຽນນີ້ເນາະ. ສັງເກດເບິ່ງດີໆ ເນາະ ຖ້າວ່າອິນດິເຄເຕີໂຕນີ້ເດີທຸກຄົນເດີເນາະ ເສັ້ນສີສົ້ມເນາະ ຍັງຢູ່ລຸ່ມເສັ້ນສີຟ້ານີ້ ເຮົາຈະຕາມຂາຍເນາະ. ໂອ້ຍ ມັນຄືເປັນຈັ່ງຊີ້ລະບາດນີ້ທຸກຄົນ ສະວິງແຮງແທ້. ລົງມາລູກ ລົງມາ ອໍເດີນີ້ ລົງມາປິດແດງໃຫ້ແດ່. ໂອເຄ ນິ່ງໄວ້ລູກ ນິ່ງໄວ້ ສາມ ສອງ ໜຶ່ງ ລຽບຮ້ອຍທຸກຄົນເນາະ. ໂອ້ ບໍ່ຜິດຫວັງເຮົາ ປ້າ ທຸກຄົນເນາະ ຕົ້ນທຶນ 400 ທຸກຄົນເນາະ ຂຶ້ນມາຮອດ 503 ຫຼຽນເນາະ ສະແດງວ່າເກີນ 20 ປາຍເປີເຊັນເລີຍເນາະ ເຫັນບໍ່? ໂອ້ ງາມໆ ທຸກຄົນເນາະ ອັດຕາການຊະນະກະຫຼາຍ ຫຼາຍແນ່ເນາະ. ໂອ້ ກຳໄລແບບງາມໆ ເລີຍນີ້ເນາະ ເປະເລີຍເນາະ 200.09. ໂອເຄ ປະມານນີ້ທຸກຄົນເນາະ ສຳລັບສະເຕດເມັນເນາະ. ໂອ້ ເກືອບທີ່ຈະວິນຮອດຫ້າໄມ້ ແຕ່ວ່າບໍ່ໄດ້ຊ້ຳເນາະ. ໂອ້ ແຕ່ກໍບໍ່ເປັນຫຍັງທຸກຄົນ ເຮົາກໍໄດ້ກຳໄລເນາະ. ເປັນຈັ່ງໃດ ພາກັນມີກຳໄລຢູ່ບໍ່? ທັບ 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 ທັບ. ໂອ້ ບວກມາ 13 ກຳໄລມາ ໃຈອາຈານສຸດຫຼໍ່ວ່າຊັ້ນ. ໄດ້ຢູ່. ໂອ້ ກຳໄລ ກຳໄລ ຈານເອົາມາ ກຳໄລເນາະ 20 ຫຼຽນ ໄດ້ມາ 31 ຫຼຽນ. ວ່າ ສຸດຍອດຫຼາຍ ສຸດຍອດຫຼາຍ. ໂອເຄ ຄ່ອຍໆ ເກັບເອົາຮອບລະໜ້ອຍເນາະ ຄືເວົ້າເນາະທຸກຄົນເນາະ. ໂອເຄ ຊ່ວງໃດມັນງາມ ຊ່ວງໃດເປັນຕາສ້າງກຳໄລໄດ້ ເຮົາກໍເທຣດເນາະ. ໂອ້ ບວກມາ 38.91 ຍອດຫຼາຍ. ເສຍດາຍບໍ່ມີຫຼຽນຈັກອັນ ບໍ່ເປັນຫຍັງເນາະ ເຂົ້າມາຮ່ວມສຶກສານຳກໍໄດ້ເນາະ. ບວກມາ 15 ເຂົ້າມາຮ່ວມສຶກສາ. ໂອເຄ ຫຼັກໆ ແລ້ວສັງເກດດີໆ ເນາະ ກ່ອນທີ່ເຮົາຈະເຂົ້າອໍເດີເນາະ ເຂົ້າມາຮ່ວມສຶກສາ. ໂອເຄ ທຸກຄົນເນາະ ກະໃຫ້ທຸກຄົນຕັ້ງໃຈສຶກສາເນາະ ຕັ້ງໃຈຝຶກຝົນຝີມືການເທຣດຂອງຕົວເອງໃຫ້ມີອັດຕາການຊະນະສູງເນາະ. ຖ້າເຮົາເທຣດລະຍັງເສຍເນາະ ຫຼາຍກວ່າວິນນີ້ ແນ່ນອນເຮົາຈະຍາກໃນການສ້າງກຳໄລຈະໄດ້ເນາະ. ຖ້າงั้ນແລ້ວພະຍາຍາມຝຶກເທຣດໃຫ້ມີອັດຕາການຊະນະທີ່ສູງເນາະ ໃຫ້ວິນຫຼາຍໆ ໄມ້ເນາະ ໃຫ້ເສຍໄມ້ໜຶ່ງສອງໄມ້ກະ ສາມໄມ້ກະຍັງດີເນາະ. ຄືຂ້ອຍນີ້ເຂົ້າອໍເດີໄປຮອບນີ້ເນາະ ດຽວເຮົາມານັບເບິ່ງເນາະວ່າຂ້ອຍໄປຈັກໄມ້ ແລ້ວກະເສຍຈັກໄມ້ເນາະ. ໂອເຄ ຕາມນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 15 ໄມ້ທຸກຄົນເນາະ ພາດພຽງແຕ່ສາມໄມ້ເດີ ພາດພຽງແຕ່ສາມອໍເດີ ແລ້ວກະສະເໝີສອງ ເຫັນບໍ່? ສະແດງວ່າອັດຕາຊະນະເນາະ ໃນການວິເຄາະກຣາຟຂອງຂ້ອຍນີ້ສູງເນາະ ເຮັດໃຫ້ເທຣດແລ້ວມີກຳໄລເນາະ. ຖ້າວ່າໃຜທີ່ຍັງມີອັດຕາການຊະນະໜ້ອຍເນາະ ໃນການຝຶກເທຣດເງິນເດໂມຄືກັນເດີທຸກຄົນເດີ ພະຍາຍາມຝຶກຝົນຝຶກເທຣດເນາະ ສັງເກດເບິ່ງກຣາຟດີໆ ເນາະ ຝຶກທຸກມື້ເນາະ ຢ່າເກັ່ງເນາະ. ຄືຂ້ອຍນີ້ເບິ່ງກຣາຟທຸກມື້ເນາະ ຝຶກເທຣດເງິນເດໂມທຸກມື້ເນາະ. ຖ້າວ່າເຮົາຂີ້ຄ້ານສຶກສາ ຂີ້ຄ້ານຝຶກຝົນນີ້ກໍບໍ່ເກັ່ງທັງມວນນະທຸກຄົນເນາະ. ໂອເຄ ສຳລັບຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ. ກະຢ້ຳວ່າທຸກໆ ການລົງທຶນມີຄວາມສ່ຽງເນາະ ໃຫ້ທຸກຄົນສຶກສາໃຫ້ມັນດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີ. ນຳເງິນເຢັນມາລົງທຶນທຸກຄົນເນາະ ຫ້າມໄປກູ້ໄປຢືມ ຫ້າມໄປລະດົມທຶນມາເທຣດເນາະ ອັນນີ້ເປັນສິ່ງສຳຄັນຫຼາຍເນາະ. ໂອເຄ ບາຍບາຍທຸກຄົນ ເຈີກັນໃໝ່ຮອບແລງເດີເນາະ ປະມານ 21 ໂມງເນາະ ຈະເປີດມີດຕິງເທຣດອີກຮອບໜຶ່ງເດີທຸກຄົນເດີ. ໂອເຄ ບາຍບາຍ.